ເອົາລະ ນັບເບິ່ງດູ ຈັກວ່າເກີນເນາະ. ຜູ້ບ່າວເຖົ້ານີ້ມັກແທ້ບໍ່ນ້ອງລະ? ໂດຍ ມັກແທ້. ອັນບໍ່ໄດ້ເວົ້າເອົາໃຈບໍ່? ບໍ່. ເຄີຍເຫັນບໍ່ ຜູ້ບ່າວເຖົ້າເປັນແບບໃດ? ໂດຍ ເຄີຍເຫັນ. ຄັນເອົາກໍຊິເອົາໄດ້ບໍ່? ກະຊິເອົາໄດ້. ບໍ່ອາຍຄົນແຖວບ້ານບໍ່? ບໍ່ອາຍ. ແລະ ມີອີກປະເດັນໜຶ່ງເນາະ ເລື່ອງຄ່າດອງຂອງເຮົາເນາະ ນ້ອງລະເນາະ ທີ່ວ່າ 80 ລ້ານເນາະ. ໂດຍ. FC ວ່າອາດຈະຍ້ອນຄ່າດອງນ້ອງຫຼາຍ ໜຸ່ມໆກໍເລີຍບໍ່ເຂົ້າມາຄຸຍ ເພິ່ນວ່າປະມານນີ້. ຖ້າໃຫ້ລົດລົງນີ້ ຈະລົດລົງບໍ່? ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນເດີ. ເປີດພາບມາຕອນນີ້ເນາະ ກໍເປັນເວລາ 3 ໂມງກວ່າໆແລ້ວທຸກຄົນເອີຍ. ມື້ນີ້ທາງສາວບຸນປຽງກໍໄດ້ເດີນທາງມາຫາສາວໂສດເນາະ ຫຼືວ່ານ້ອງນິ ສາວໂສດເປີດໃຈ. ມື້ນີ້ກໍມາຮອດເຮືອນຮອດຊານຂອງປ້າເພິ່ນບໍ ທີ່ວ່າເຮົາເຄີຍມາແລ້ວເທື່ອໜຶ່ງ. ມື້ນີ້ເປັນຄັ້ງທີສອງທີ່ວ່າມາເນາະ. ມື້ນີ້ທາງສາວບຸນປຽງກໍໄດ້ຮັບໜ້າທີ່ໃຫ້ເປັນສະພານບຸນ ຫຼື ສະພານຮັກໃຫ້ກໍວ່າໄດ້ ຈາກໜຸ່ມຝັ່ງໄທ. ເພິ່ນໄດ້ຝາກເງິນມາໃຫ້ທາງນ້ອງນິເພິ່ນ ໃຫ້ທາງສາວບຸນປຽງນຳເອົາມາໃຫ້ນ້ອງເພິ່ນເນາະທຸກຄົນ. ຕອນນີ້ກໍເອົາມາເປັນທີ່ຮຽບຮ້ອຍແລ້ວ ມີແຕ່ທາງເຮົາກໍຊິໄດ້ເຂົ້າໄປໂອ້ໄປລົມ ແລ້ວກໍຊິໄດ້ມອບເງິນໃຫ້ເພິ່ນ ພ້ອມກັບຫາຄຳຕອບໃຫ້ FC ຫຼາຍໆຄົນທີ່ຖາມເຂົ້າມາກ່ຽວກັບເລື່ອງລາວຂອງນ້ອງເພິ່ນເນາະ ວ່າສິນສອດ 80 ລ້ານສາມາດລົດລົງໄດ້ບໍ່? ເພາະວ່າ FC ສ່ວນຫຼາຍ ຫຼືວ່າໜຸ່ມໆສ່ວນຫຼາຍກໍຖອຍຍ້ອນຄ່າດອງນ້ອງແພງໂພດເນາະທຸກຄົນ. ແນວໃດທາງສາວບຸນປຽງກໍຊິເປັນຕົວແທນໃຫ້ກັບ FC ແລ້ວກໍຖາມໃຫ້ໃນມື້ນີ້. ຝາກກົດໄລກົດແຊເນາະ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງແຮງໃຈໃນການທຳຄລິບຕໍ່ໆໄປ. ຖ້າຫາກວ່າຄຳເວົ້າຄຳຈາ ຫຼືວ່າພຶດຕິກຳໃດບໍ່ເໝາະສົມ ທາງສາວບຸນປຽງກໍຕ້ອງກາບຂໍໂທດຂໍອະໄພນຳ FC ໄວ້ກ່ອນເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີນ້ອງນິເນາະ. ເປີດພາບມາຢູ່ກັບເພິ່ນຍາມຄ່ຳ. ເປັນແນວໃດ ດຳນາບໍ່? ແມ່ນ ຫາກະແລ້ວ. ແລ້ວມື້ນີ້ຫຼືວ່າແນວໃດ? ແມ່ນ ແລ້ວມື້ນີ້ຕອນແລງ. ປາໂທ້ ໄວເນາະ. ໂດຍ. ມາມື້ນັ້ນຍັງດຳຢູ່ແມ່ນບໍ່? ແມ່ນ. ໄດ້ຄົນໄປຊ່ອຍຫຼາຍບໍ່ນ້ອງລະ? ໂດຍ ກໍຫຼາຍ ກໍໝູ່ນ້ອງນີ້ແຫຼະ. ປະມານເຈັດແປດຄົນນີ້ແຫຼະ. ພໍໂຕ ດຳມື້ໜຶ່ງນີ້ມັນຊິບໍ່ໄດ້ 10 ກວ່າໄຮ່ພຸ້ນບໍ່? ບໍ່ຮອດໄດ໋. ບໍ່ຮອດບໍ່? ແມ່ນ ໄດ້ແຕ່ສີ່ຫ້າໄຮ່. ໂອ້ ໄດ້ບໍ່ອັນ 200 ມັດກ້າ? ບໍ່ ບໍ່ຮອດ. ໄຮ່ໃຫຍ່ບໍ່ ຫຼືໄຮ່ນ້ອຍ? ໄຮ່ກະປອກກະແປກນີ້ແຫຼະ. ເອີ ຢ້ານວ່າໄຮ່ນາໃຫຍ່ເນາະທຸກຄົນ. ໂດຍ ຫຼັງຈາກທີ່ວ່າມາອັບເດດກະເຫັນຜູ້ບ່າວທັກມາເພີ່ມຢູ່ບໍ່? ໂດຍ ກໍມີຢູ່. ກໍເລີ່ມມີເຂົ້າມາເພີ່ມແລ້ວເນາະ. ແມ່ນ. ຫາກຕອນນີ້ນີ້ກໍຍັງບໍ່ໄດ້ເລືອກໃຜບໍ່ ຫຼືແນວໃດ? ຍັງ. ມີຄົນຖືກຕາຖືກໃຈຢູ່ບໍ່? ຍັງບໍ່ທັນມີ. ຍັງແຕ່ແບບວ່າເທົ່າກັນ. ຢ້ານວ່າແບບເພິ່ນເຂົ້າມາແລ້ວເພິ່ນສະດຸດຕາເຮົາເລີຍນີ້ ຍັງບໍ່ມີບໍ່? ຍັງ. ເອີ ຫາກກະຄຸຍກັບທຸກຄົນບໍ່ເຈົ້າ? ແມ່ນ. ອໍ ມີບໍ່ຄົນທີ່ວ່າເຂົ້າມາແລ້ວເຮົາບໍ່ມັກ ແລ້ວເຮົາບໍ່ຄຸຍກັບເພິ່ນ? ບໍ່ມີ. ສ່ວນຫຼາຍນີ້ເຂົ້າມາແມ່ນເຈົ້າຄຸຍເບິດຄູ່ຄົນ? ໂດຍ. ເອີ ຫຼັກໆນີ້ເພິ່ນຫາຍໄປເອງ ຫຼືວ່ານ້ອງຫຼ້າກໍຫາຍໄປກໍມີ? ຫຼັກໆຄືເພິ່ນແຫຼະ. ຄືເຮົານີ້ຮັກສານ້ຳໃຈເພິ່ນເນາະ. ໂດຍ. ຮັກສານ້ຳໃຈເພິ່ນແຫຼະ ເພາະວ່າເພິ່ນແຊັດມາ ຫຼືວ່າໃຜແຊັດມາ ນ້ອງເພິ່ນກໍຕອບເບິດທຸກຄົນ. ແມ່ນ. ຄືທາງມື້ນີ້ເອື້ອຍກໍມາຫຼິ້ນນຳແດ່ເນາະທຸກຄົນ ແລ້ວກໍມາໃນຕາງໜ້າຂອງໜຸ່ມຝັ່ງໄທ ຫຼືວ່າຜູ້ໃຫຍ່ໃຈດີຈາກຝັ່ງໄທເນາະ. ໂດຍ. ເພິ່ນກໍເຫັນຄລິບນ້ອງຫຼ້າຫັ້ນແຫຼະ ຊິວ່າແນວໃດ ເຫັນແລ້ວເພິ່ນກໍຮູ້ສຶກວ່າຖືກຊະຕາ. ໂດຍ. ແລ້ວເພິ່ນກໍຢາກໂອ້ລົມນຳ. ໂດຍ. ເພິ່ນກໍໄດ້ຝາກນ້ຳໃຈເນາະ ນ້ຳຈິດນ້ຳໃຈ ຫຼືວ່າຝາກເງິນມາໃຫ້ ໂດຍ. ພໍໄດ້ຊື້ຂອງຢູ່ຂອງກິນເພິ່ນວ່າ ຄືວ່າດຳນາເມື່ອຍ. ມາມື້ນີ້ກໍພໍດີໂຊກດີ ແລ້ວພໍດີເນາະ. ແມ່ນ. ແລ້ວນາພໍດີເລີຍ. ເພິ່ນກໍຝາກມາ 1000 ເນາະທຸກຄົນ 1000 ກໍຄືວ່າມັນບໍ່ແມ່ນບັນຊີທາງຂອງເອື້ອຍເນາະ ແລະຕອນນີ້ກໍເອົາມາເປັນທີ່ຮຽບຮ້ອຍແລ້ວ. ເພິ່ນຝາກມາຕັ້ງແຕ່ມື້ວານນີ້ ແຕ່ວ່າມັນມືດແລ້ວ. ຈຳເປັນຕ້ອງໄດ້ມາມື້ນີ້ເນາະ. ໂດຍ. ໂອເຄ ມີແຕ່ວ່າທາງເອື້ອຍກໍຊິໄດ້ມອບເງິນໃຫ້ເພິ່ນກ່ອນເນາະທຸກຄົນເອີຍ. ສອງ ສີ່ ອັນນັ້ນລະ ນັບເບິ່ງດູຈະວ່າເກີນເນາະ. 600,000 ກີບ. ໂດຍ. ຕໍ່ໄປກໍໃຫ້ນ້ອງຂອບໃຈອ້າຍເພິ່ນແດ່ເນາະ ໂດຍ ທີ່ວ່າເພິ່ນຝາກເງິນມາໃຫ້. ນ້ອງຂໍມຸກຂອບໃຈອ້າຍຫຼາຍໆເດີ ທີ່ຊັບພອດນ້ອງ. ຂໍໃຫ້ຮ່າງກາຍອ້າຍສຸຂະພາບແຂງແຮງເດີ ເຮັງໆ ໂດຍ ລວຍ ໆ. ໂດຍ. ຂໍໃຫ້ສົມຫວັງກັບຄວາມຮັກເນາະ. ໂດຍ. ບໍ່ເປັນຫຍັງ ມີແຕ່ວ່າໄປຄຸຍກັນເພີ່ມເຕີມຫຼັງໄມເນາະນ້ອງລະ. ໂດຍ. ດີໃຈຢູ່ບໍ່? ໂດຍ ດີໃຈ. ຄືວ່າຊິເສົ້າໆເບິ່ງໜ້ານີ້ ຫຼືວ່າມັນບໍ່ເຊີໄພບໍ່? ບອກກ່ອນລະເນາະ. ຄິດຢູ່ບໍ່ວ່າມື້ນີ້ຊິໄດ້ເງິນ? ບໍ່ໄດ້ຄິດເດ້. ອໍ ແຕ່ກໍເຄີຍມີຄົນໃຫ້ຢູ່ເນາະ. ໂດຍ. ອັນນີ້ເປັນຄັ້ງທີເທົ່າໃດທີ່ວ່າ? ຄັ້ງທີສອງ. ໂອ້ ໂດຍ ໂດຍ. ເພິ່ນກໍສ່ຳຄົນທີ່ເຮົາບໍ່ຮູ້ຈັກເນາະ. ໂດຍ. ເພິ່ນຫາກໍເຫັນເຮົາ ແລະເຮົາກໍຍັງບໍ່ທັນຮູ້ຈັກເພິ່ນ ແຕ່ວ່າເພິ່ນນີ້ກໍມີນ້ຳໃຈ ໂດຍ ຢາກຝາກເງິນມາໃຫ້ ພໍໄດ້ຊື້ກັບຄົງກັບເຂົ້າ. ໂດຍ. ແລ້ວແຕ່ນ້ອງຊິເອົາໄປຊື້ເນາະ. ໂດຍ. ຢາກຫຍັງກໍພໍໄດ້ກິນ ພໍໄດ້ມີແຮງ. ເພິ່ນຖາມວ່ານ້ອງຫຼ້າຢາກຮຽນຕໍ່ຢູ່ບໍ່? ບໍ່. ບໍ່ຢາກຮຽນແລ້ວ? ແມ່ນ. ອໍ ເຈົ້າຮຽນຮອດຫ້ອງໃດຕອນນັ້ນ? ຫ້ອງ ມ.4. ຈົບໄດ້ໃບປະກາດ ມ.4 ຮຽບຮ້ອຍ. ໂດຍ. ແມ່ນບໍ່? ເພາະວ່ານ້ອງອອກກ່ອນ ອອກກາງຮຽນຫັ້ນນະ. ອໍ ຍັງບໍ່ໄດ້ໃບປະກາດ. ແມ່ນ. ຕອນນີ້ນີ້ບໍ່ຄິດຢາກຈະຮຽນຕໍ່ແລ້ວ? ບໍ່ຄິດເລີຍ. ແນ່ໃຈນີ້ນະ? ແມ່ນ. ໄດ້ຄິດຢາກໄປຫາເງິນ. ເປັນຫຍັງຄືບໍ່ຢາກຮຽນຕໍ່ແລ້ວ? ນ້ອງຮູ້ສຶກແບບວ່າ ຄອບຄົວກໍແບບວ່າບໍ່ມີເງິນປານໃດຫັ້ນນະ ແລ້ວກໍແບບຍາກ. ຍາກແບບ ຍາກແບບການໄປການຫຍັງ ເງິນຄຳ ອີ່ຫຍັງແດ່. ໂດຍ. ເພິ່ນກໍຖາມມາຄ່າວໆເນາະ ກໍບໍ່ແນ່ໃຈວ່າອ້າຍເພິ່ນຊິຊັບພອດບໍ່ ຫຼືວ່າຈັ່ງໃດ. ຫາກເພິ່ນກໍຖາມມາປະມານແບບວ່າ ຢາກໃຫ້ນ້ອງນີ້ຮຽນຕໍ່ ເພິ່ນວ່າ ເພື່ອອະນາຄົດເນາະ ຫາກຢາກຫາເງິນຫຼາຍກວ່າ. ແມ່ນ. ຄັນເພິ່ນຫາງານໃຫ້ ຊິໄປເຮັດບໍ່? ໂດຍ ໄປ. ມື້ນັ້ນເຮົາເວົ້າງານທີ່ວ່ານ້ອງຢາກເຮັດນີ້ ງານອີ່ຫຍັງເກາະ? ຮ້ານອາຫານ. ໜຶ່ງ ຮ້ານອາຫານ ມີຕົວເລືອກທີສອງທີສາມບໍ່? ບໍ່ມີ ມີແຕ່ອັນດຽວນີ້ເລີຍ. ມີແຕ່ຢາກໄປເຮັດຮ້ານອາຫານເນາະ. ແມ່ນ. ເປັນຫຍັງຄືຢາກໄປຢູ່ຮ້ານອາຫານນ້ອງລະ? ນ້ອງແບບວ່າມັກເສີບຫັ້ນນະ ແບບ ນ້ອງມັກໃນໃຈຢູ່ແລ້ວ ຄວາມຝັນນ້ອງຄືແບບເປັນເດັກເສີບຫັ້ນນະ. ມັກໃນດ້ານແບບການເວົ້າການຈາ ແບບການບໍລິການເນາະ. ໂດຍ. ເສີບອາຫົງອາຫານປະມານນີ້ທຸກຄົນເດ້. ຄັນງານບ້ານເດຊະ? ງານບ້ານນີ້ບໍ່ຄ່ອຍມັກປານໃດ. ໂດຍ ແລະກໍມີ FC ເນາະ ເພິ່ນຖາມມາວ່າ ຜູ້ບ່າວເຖົ້ານີ້ມັກແທ້ບໍ່ນ້ອງລະ? ໂດຍ ມັກແທ້. ອັນບໍ່ໄດ້ເວົ້າເອົາໃຈບໍ່? ບໍ່. ເຄີຍເຫັນບໍ່ ຜູ້ບ່າວເຖົ້າເປັນແບບໃດ? ໂດຍ ເຄີຍເຫັນ. ເພິ່ນບອກວ່າຖາມຕົງໆໄປເລີຍເນາະ ບອກວ່າເປັນຫຍັງຄືມັກຜູ້ບ່າວເຖົ້າ ເພິ່ນວ່າ. ເພາະວ່າປົກກະຕິເຮົາຊິເວົ້າໜຸ່ມສູງໄວເນາະ. ໂດຍ. ມາມື້ນີ້ເຮົາກໍຊິຖາມຕົງໆວ່າແບບຜູ້ບ່າວເຖົ້າ ມັກແທ້. ໂດຍ. ຄັນເອົາກໍຊິເອົາໄດ້ບໍ່? ກະຊິເອົາໄດ້. ບໍ່ອາຍຄົນແຖວບ້ານບໍ່? ບໍ່ອາຍ. ແລະມີອີກປະເດັນໜຶ່ງເນາະ ເລື່ອງຄ່າດອງຂອງເຮົາເນາະ ນ້ອງຫຼ້າເນາະ ທີ່ວ່າ 80 ລ້ານເນາະ. ໂດຍ. FC ວ່າອາດຈະຍ້ອນຄ່າດອງນ້ອງຫຼາຍ ໜຸ່ມໆກໍເລີຍບໍ່ເຂົ້າມາຄຸຍ ເພິ່ນວ່າປະມານນີ້. ຖ້າໃຫ້ລົດລົງນີ້ ຈະລົດລົງບໍ່? ໂດຍ ລົດລົງ. ອໍ ລົດລົງໄດ້ຢູ່ເນາະ. ໂດຍ. ຢ້ານວ່າຕັ້ງເປົ້າຢູ່ຫັ້ນ ແລ້ວກໍຄືຈະຢູ່ຫັ້ນເລີຍ ສາມາດລົດລົງໄດ້. ໂດຍ. ຕໍ່ລອງໄດ້ເນາະ. ແມ່ນ. ຄິດໄວ້ຢູ່ບໍ່ ສົມມຸດວ່າມັນບໍ່ມີ 80 ລ້ານນີ້ ຄິດວ່າຈະລົດລົງມາເຫຼືອເທົ່າໃດ? ປະມານ 50 ລ້ານໄດ້. ໂອ້ຍເນາະ 50 ລ້ານເດ້ບາດນີ້ທຸກຄົນເດ້ ນ້ອງເພິ່ນໃຫ້ໂອກາດແລ້ວເນາະ. ອັນເລື່ອງຄຳເລື່ອງງົວຍັງ ແມ່ນ ຍັງສ່ຳເກົ່າ. ລົດແຕ່ເງິນບໍ່? ແມ່ນ. ລົດແຕ່ເງິນ ເງິນນີ້ 50 ລ້ານກໍລົດລົງ 30 ລ້ານເນາະ. ແມ່ນ. ແຕ່ກໍດີຢູ່ເດ້ທຸກຄົນເດ້ ເພິ່ນກໍຍັງແບບເປີດໂອກາດ ມີການຕໍ່ລອງກັນໄດ້. ແມ່ເພິ່ນຊິບໍ່ວ່າບໍ່ ສົມມຸດວ່າລົງມາ 50 ລ້ານ? ບໍ່ວ່າ ຖາມເພິ່ນແລ້ວ. ແມ່ ຄ່າດອງລົດໄດ້ບໍ່ ວ່າຊັ້ນເນາະ. ຕອນນີ້ບໍ່ມີຜູ້ບ່າວເຂົ້າມາຄຸຍເລີຍ. ຖາມແບບໃດ ຖາມແມ່? ກະເວົ້າຄືເອື້ອຍເວົ້າເລີຍ. 50 ລ້ານກະພໍໄປພໍມາ ບາດນີ້ທຸກຄົນເດ້ ສາມາດລົດໄດ້. ຕອນນີ້ນີ້ຈັກຄົນ ຄົນຄຸຍ? ສອງຄົນ. ກັບອ້າຍຄົນທີ່ຝາກເງິນມາໃຫ້ນີ້ກໍຊິເປັນສາມຄົນເນາະ. ແມ່ນ. ຄືອ້າຍເພິ່ນເອງກໍບໍ່ປະສົງອອກຊື່ອອກນາມ ຄືຢາກທຳຄວາມຮູ້ຈັກກ່ອນ. ໂດຍ. ຖ້າວ່າຊິໄປກັນໃນທິດທາງໃດ ເພິ່ນກໍຍັງບໍ່ທັນຮູ້ເນາະ ແລ້ວແຕ່ຄວາມຮູ້ສຶກຂອງເຈົ້າ ແລະກໍອ້າຍເພິ່ນ. ໂດຍ. ວ່າຊິເປັນຊູ້ເປັນແຟນ ຫຼືວ່າຊິເປັນອ້າຍເປັນນ້ອງ ເປັນຄົນຮູ້ຈັກຫຍັງປະມານນີ້. ໂດຍ. ພ້ອມທຳຄວາມຮູ້ຈັກຢູ່ບໍ່? ໂດຍ. ແລ້ວດຳນາຊິໄປເຮັດຫຍັງບາດນີ້? ກະຢູ່ບ້ານເຮັດວຽກ ຊ່ອຍປ້າ. ປ້າເຮັດວຽກຫຍັງຫຼັກໆ ນ້ອງລະ? ແບບວ່າລ້ຽງງົວຊ່ອຍເພິ່ນຫັ້ນນະ. ລ້ຽງງົວ ຊິເປັນເດັກລ້ຽງງົວບາດນີ້. ບໍ່ໄດ້ທຳມາຄ້າຂາຍບໍ່? ບໍ່. ຢູ່ຈັກຄົນຢູ່ເຮືອນປັດຈຸບັນ? ປະມານຫ້າຄົນ. ຄຸຍໂທລະສັບກາງຄືນນີ້ສາມາດຄຸຍໄດ້ຢູ່ບໍ່? ໂດຍ ໄດ້. ຜູ້ໃຫຍ່ໃນເຮືອນສຸດນີ້ໃຜຢູ່ເຮືອນ? ກໍຄື ປ້າບໍ່? ແມ່ນ. ຢູ່ຫຼັງດຽວກັນເລີຍບໍ່? ໂດຍ. ອໍ ແຕ່ຢູ່ຄົນລະຫ້ອງ. ນ້ອງຫຼ້າມີຫ້ອງສ່ວນໂຕ? ໂດຍ. ອາດຈະຄຸຍກັນສະດວກຢູ່ເນາະ. ໂດຍ. ສ່ວນອີກສີ່ຄົນ ສາມຄົນນະ ເປັນນ້ອງບໍ່ ຫຼືວ່າເປັນຫຼານ? ເປັນອັນລູກຂອງປ້າ. ມີແຕ່ນ້ອງນີ້ທີ່ວ່າບໍ່ແມ່ນລູກເພິ່ນ. ແມ່ນ. ໄປອາໄສຢູ່ນຳເພິ່ນບໍ່? ໂດຍ. ເປັນຫຍັງເຮົາຄືບໍ່ນອນເຮືອນເຮົາເອງນ້ອງລະ? ກໍເຮືອນນ້ອງກໍແບບມັນເປັນເຮືອນໃໝ່ຫັ້ນນະ. ໂດຍ. ມັນເກົ່າແລ້ວ. ໂດຍ. ຄິດຢ້ານບໍ່ ຫຼືຈັ່ງໃດ? ຢ້ານ. ໂອ້ ຫາກທີ່ຈິງກໍໃກ້ກັນເນາະ ຢູ່ເດີ່ນດຽວກັນ. ໃກ້ກັນ. ຖ້າວ່າແມ່ມາເພິ່ນຢູ່ໃສຊະນ້ອງລະ? ເພິ່ນມາຢູ່ບ້ານເພິ່ນ. ບໍ່ໄດ້ຢູ່ນີ້ບໍ່? ບໍ່. ທີ່ວ່າເຮົາຄຸຍກັນກ່ອນໆເນາະ ເອື້ອຍກໍບໍ່ຈື່ປານໃດ ເຈົ້າຢູ່ກັບພໍ່ ຫຼືຢູ່ກັບແມ່? ຢູ່ກັບພໍ່. ຄັນພໍ່ມານີ້ ພໍ່ບໍ່ຢູ່ນີ້? ໂດຍ. ອໍ ຕອນນີ້ຕິດຕໍ່ກັບພໍ່ຢູ່ບໍ່ນ້ອງລະ? ຕິດຕໍ່. ເພິ່ນກໍສົ່ງເງິນສົ່ງຫຍັງໃຫ້ຢູ່ບໍ່? ສົ່ງຢູ່. ພໍໄດ້ໃຊ້ນຳເພິ່ນເນາະ. ແມ່ນ. ທຸກເດືອນ ທຸກເດືອນເລີຍບໍ່? ບໍ່ທຸກເດືອນປານໃດ ບາງເດືອນກໍໃຫ້ ບາງເດືອນກໍບໍ່ໃຫ້. ອໍ. ນ້ອງກໍບໍ່ໄດ້ພະຍາຍາມຂໍຫັ້ນນະ. ແລ້ວແຕ່ເພິ່ນຢາກໃຫ້ບໍ່? ແມ່ນ. ຄັນເພິ່ນບໍ່ໃຫ້ກໍຄືບໍ່ໄດ້ຮຽກຮ້ອງບໍ່? ໂດຍ. ອໍ ມື້ໜຶ່ງນີ້ເບິດເງິນຫຼາຍບໍ່? ກໍຫຼາຍຢູ່. ເຮົາຢູ່ບ້ານແບບນີ້ກໍເປືອງຢູ່ບໍ່? ໂດຍ ເປືອງ. ເຮົານອນກັບປ້າ ຄ່າກິນຄ່າຢູ່ທຸກສິ່ງທຸກຢ່າງຂຶ້ນກັບເພິ່ນບໍ່ ຫຼືວ່າເຮົາໃຫ້ເພິ່ນນຳ? ໃຫ້ເພິ່ນນຳ. ເງິນຄຳໄດ້ມາແລ້ວໃຫ້ເພິ່ນນຳບໍ່? ແມ່ນ. ໂອ້ ຄັນບໍ່ມີກໍອາໄສເພິ່ນໄປກ່ອນ. ໂດຍ. ປ້ານີ້ເປັນເອື້ອຍຂອງພໍ່ແນ່ເນາະ? ແມ່ນ. ຈັ່ງຮ້ອງປ້າເດ້. ໂດຍ. ຢ້ານວ່າຜິດ. ອັນນີ້ບໍ່ທີ່ວ່າເຈົ້າວ່າຢູ່ກັບເພິ່ນຕັ້ງແຕ່ນ້ອຍ? ໂດຍ. ກໍຄືປ້າອັນນີ້? ໂດຍ. ນ້ອງເພິ່ນເປັນ ຊິວ່າໃດ ພໍ່ແມ່ແຍກທາງກັນເນາະ? ໂດຍ. ແຕ່ກໍບໍ່ໄດ້ຮູ້ສຶກນ້ອຍໃຈບໍ່? ບໍ່ໄດ້ນ້ອຍໃຈ. ບໍ່ໄດ້ຄິດຢາກຮ້າຍພໍ່ຢາກຮ້າຍແມ່ບໍ່? ບໍ່. ພໍໃຈແລ້ວບໍ່ຕອນນີ້? ແມ່ນ. ພໍໃຈກັບສິ່ງທີ່ເຮົາມີ ສິ່ງທີ່ເຮົາເປັນ. ໂດຍ. ຕອນນີ້ຈັກປີແລ້ວ? ຕອນນີ້ຍັງ 17. 17 ຊິເຂົ້າ 18 ບໍ່? ໂດຍ ປະມານເດືອນໜ້າ. ໃກ້ຊິຮອດວັນເກີດແລ້ວ. ໂອ້ ຊິຮອດ 18 ປີເຕັມ. ມີບັດມີເບີຮຽບຮ້ອຍແລ້ວບໍ່? ຍັງ. ບັດຂ້າມຝັ່ງນີ້ນະ? ໂດຍ ຍັງບໍ່ທັນເຮັດ. ນ້ອງຍັງບໍ່ທັນມີບັດ ແຕ່ກໍຄິດຢາກໄປອັນ ຫາເງິນກ່ອນ. ໂດຍ. ຄັນຊິໄປນີ້ຕ້ອງໄດ້ເຮັດບັດກ່ອນແນ່ເນາະນ້ອງລະ. ແມ່ນ. ຈັ່ງໄປໄດ້ເນາະ. ໂດຍ. ນ້ອງລະເຄີຍໄປແລ້ວບໍ່ຊະ? ຍັງ. ໄປຫຼິ້ນໄປທ່ຽວກໍບໍ່ເຄີຍບໍ່? ບໍ່. ເຄີຍໄປແຕ່ແຖວສະຫວັນ. 18 ປີນີ້ ມີຄວາມຮູ້ດ້ານນີ້ຢູ່ບໍ່? 18 ປີສາມາດເຮັດບັດໄດ້ບໍ່? ໂດຍ ໄດ້. ອໍ ໄດ້ບໍ່? ແມ່ນ. ແຮງງານຝັ່ງໄທນີ້ກໍ 18 ປີຂຶ້ນໄປບໍ່? ໂດຍ. ອໍ ຈັ່ງພໍຈັ່ງວ່າຢາກຫາງານຫາການທຳ. ຄືຢາກຫາເງິນມາແບ່ງເບົາພໍ່ບໍ່ ຫຼືວ່າຢາກຫາເງິນໃຊ້ເອງ? ຢາກຫາເງິນແບບແບ່ງເບົາປ້ານະ. ເອີ ແບ່ງເບົາປ້າພີ້. ແມ່ນ. ອໍ ຖ້າວ່າເຮົາມີແບບວ່າຄອບຄົວ ເຮົາມີສາມີເນາະ. ໂດຍ. ຈະໄປຢູ່ນຳເພິ່ນເລີຍບໍ່ ຫຼືວ່າຊິມາສ້າງສາຢູ່ໃນບ້ານເຮົາອີກ? ນ້ອງກະເບິ່ງໆໄປກ່ອນຫັ້ນນະ. ໃນໃຈເລິກໆຫັ້ນນະ ຢາກຖິ້ມທຸກຢ່າງທີ່ຢູ່ບ້ານແລ້ວໄປຢູ່ນຳເຂົາບໍ່? ກະບໍ່ ຍັງຢາກຢູ່ບ້ານເຈົ້າຂອງຢູ່. ກໍມີຄວາມຄິດຮອດຢູ່ບ້ານຢູ່. ແມ່ນ. ພຸ້ນແຫຼະເນາະ ບາດອັນ ບາດໝູ່ບາດຄູ່ເອົາຜົວເບິດພຸ້ນແຫຼະເນາະ ຊິຢາກອັນສ້າງຄອບຄົວບໍ່? ແມ່ນ. ຕອນນີ້ຍັງມີໝູ່ຢູ່ຕິ? ໂດຍ. ໝູ່ເຮົານີ້ຫຼາຍບໍ່ນ້ອງລະ? ກະຫຼາຍ. ສ່ວນຫຼາຍເປັນຜູ້ຍິງບໍ່ ຫຼືຜູ້ຊາຍ? ໂດຍ ມີແຕ່ຜູ້ຍິງ. ຜູ້ຊາຍບໍ່ຄ່ອຍມີ ບໍ່ມີເລີຍ. ອໍ ສາມາດໂທມາຊ່ວງໃດກໍໄດ້ບໍ່? ຊ່ວງຕອນແບບຕອນເວັນຫັ້ນນະ ຕອນນ້ອງວ່າງ ແລ້ວກະປະມານຕອນແລງ. ຕອນແລງຊ່ຳນີ້ບໍ່? ແມ່ນ. ປະມານຈັກໂມງ? ປະມານ ຊ່ວງແລງຂອງເຈົ້າ 6 ໂມງເຄິ່ງ. ແມ່ນ. ກາງເວັນນີ້ອາດຈະວ່າງເລີຍບໍ່? ວ່າງແຕ່ຕອນເວັນ ປະມານ 1 ໂມງນີ້ແຫຼະ. 1 ໂມງ ແລ້ວກະຊ່ວງແລງ 5-6 ໂມງ. ໂດຍ. ກາງຄືນບໍ່ຄຸຍ ກາງຄືນບໍ່ວ່າງບໍ່? ກະວ່າງຢູ່. ຫາກອາດຈະບໍ່ສະດວກປານໃດຕິ? ແມ່ນ. ຄ່ຳມາກະໄດ້ເບິ່ງໜອກເບິ່ງໜັງອີ່ຫຍັງຢູ່ບໍ່? ບໍ່ໄດ້ເບິ່ງ ມີແຕ່ນ້ອງເຮັດກິນແລ້ວ ແລ້ວກະກິນເຂົ້າແລ້ວ ແລ້ວກະອາບນ້ຳ. ກັບມານອນຫຼິ້ນ. ຄຸຍໂທລະສັບນີ້ແຫຼະ. ຊີວິດປະຈຳວັນນະ. ໂດຍ. ບໍ່ຫຼາຍເນາະ. ແມ່ນ. ອັນຢູ່ເຮືອນນີ້ ນ້ອງຫຼ້າເປັນຄົນເຮັດແນວຢູ່ແນວກິນສູ່ປ້າບໍ່ ຫຼືຈັ່ງໃດ? ແມ່ນ ມີແຕ່ນ້ອງເຮັດ. ກະຖືກປາກເພິ່ນບໍ່ ເຮົາເຮັດ? ຖືກ. ເພິ່ນກະຊົມວ່າແຊບເນາະ. ໂດຍ. ກັບຄົງກັບເຂົ້າ ຊັກຜ້າເປັນ? ໂດຍ ເປັນເບິດເລີຍ. ຍັງຊັກມືຢູ່ບໍ່ ຫຼືວ່າຊັກເຄື່ອງແລ້ວຢູ່ບ້ານ? ຊັກເຄື່ອງ. ຫາກໃຫ້ຊັກມືກໍຊັກເປັນຢູ່ບໍ່? ເປັນ. ໂດຍ ໂອເຄເນາະທຸກຄົນເນາະ ມື້ນີ້ກໍມາຫຼິ້ນນຳເພິ່ນ ແລ້ວກໍມາຫາເອົາຊ່ອງທາງຕິດຕໍ່ໃຫ້ອ້າຍເພິ່ນແດ່ເນາະທຸກຄົນ. ກະຝາກອ້າຍເພິ່ນໄວ້ພິຈາລະນາອີກຄົນໜຶ່ງ. ໂດຍ. ໂດຍ ມັກບໍ່ມັກກະຕັດສິນໃຈເອົາເອງເນາະ. ໂດຍ. ສຳລັບຄລິບນີ້ທາງສາວບຸນປຽງ ແລະກະນ້ອງຈະໄດ້ຂໍໂຕຈົບໄວ້ກ່ອນ, ມື້ໜ້າມື້ໃນຊິມາຫຼິ້ນນຳໃໝ່ເດີ. ໂດຍ. ໂດຍ ສະບາຍດີ. ໂດຍ ສະບາຍດີ.